ໃນວັນທີ 2 ກຸມພາ 2026 ບໍລິສັດລັດວິສາຫະກິດຫ້ວຍພັດທະນາ ໄດ້ຈັດພິທີມອບຮັບໜ້າທີ່ຜູ້ອຳນວຍການຂອງບໍລິສັດ ລະຫວ່າງທ່ານ ສຸບັນ ເພຍສັກຂາ ຮັກສາການຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາຜູ້ເກົ່າ ແລະ ທ່ານນາງ ຍອດແພງສົມບັດ ຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາຜູ້ໃໝ່ ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຜູ້ຕາງໜ້າຈາກຫ້ອງການ, ບັນດາກົມອ້ອມຂ້າງກະຊວງການເງິນ ແລະ ພະນັກງານຫຼັກແຫຼ່ງຂອງບໍລິສັດເຂົ້າຮ່ວມ. ໃນພິທີ, ທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງກະຊວງການເງິນ ໄດ້ຂຶ້ນຜ່ານຄຳສັ່ງນາຍົກລັດຖະມົນຕີ ວ່າດ້ວຍການຍົກຍ້າຍພະນັກງານໄປຮັບໜ້າທີ່ໃໝ່ ແລະ ຂໍ້ຕົກລົງກະຊວງການເງິນ ວ່າດ້ວຍການແຕ່ງຕັ້ງຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາ, ເຊິ່ງໄດ້ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ຍອດແພງສົມບັດ ຫົວໜ້າຄັງເງິນແຫ່ງລັດ ກະຊວງການເງິນ ໄປຮັບໜ້າທີ່ໃໝ່ ເປັນຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາ. ພ້ອມກັນນັ້ນ, ທ່ານ ສຸບັນ ເພຍສັກຂາ ຮັກສາການຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາຜູ້ເກົ່າ ໄດ້ລາຍງານໂດຍສັງເຂບຜົນການເຄື່ອນໄຫວວຽກງານຂອງຫ້ວຍພັດທະນາໃນໄລຍະ 1 ປີຜ່ານມາ ແລະ ໄດ້ກ່າວມອບໜ້າທີ່ໃຫ້ຜູ້ອຳນວຍການບໍລິສັດຜູ້ໃໝ່. ໂອກາດນີ້, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຊົມເຊີຍຜົນສຳເລັດຂອງບໍລິສັດລັດວິສາຫະກິດຫ້ວຍພັດທະນາໃນໄລຍະຜ່ານມາ, ໂດຍສະເພາະຍ້ອງຍໍທ່ານ ສຸບັນ ເພຍສັກຂາ ທີ່ໄດ້ເສຍສະຫຼະເຫື່ອແຮງ, ສະຕິປັນຍາໃນການຊີ້ນຳນຳພາບໍລິສັດສາມາດຍາດໄດ້ຜົນສຳເລັດຫຼາຍດ້ານ, ກໍຄືການປະກອບພັນທະເຂົ້າງົບປະມານແຫ່ງລັດ ບັນລຸຕາມລະດັບຄາດໝາຍ. ພ້ອມກັນນັ້ນ, ທ່ານຮອງລັດຖະມົນຕີໄດ້ເນັ້ນໃຫ້ຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາຜູ້ໃໝ່ ສືບຕໍ່ຊີ້ນຳນຳພາ, ຜັນຂະຫຍາຍວຽກງານການເມືອງແນວຄິດໃຫ້ພະນັກງານ, ຍົກສູງປະສິດທິພາບການດຳເນີນກິດຈະການຫ້ວຍພັດທະນາ ເພື່ອເພີ່ມລາຍຮັບ ໂດຍການນຳໃຊ້ເຄື່ອງມືທັນສະໄໝເຂົ້າໃນການພັດທະນາ ແລະ ພິມຈຳໜ່າຍໃຫ້ມີຄວາມທັນສະໄໝກວ່າເກົ່າ, ຄົ້ນຄວ້າກົນໄກການຄຸ້ມຄອງການຈຳໜ່າຍຫວຍ ໂດຍການປະສານສົມທົບກັບທຸກພາກສ່ວນ ເພື່ອເຜີຍແຜ່ບັນດານິຕິກຳໃນການຕ້ານ ແລະ ສະກັດກັ້ນການແຜ່ລາມຂອງຫວຍເຖື່ອນ, ຫວຍນອກລະບົບ ແລະ ນຳໃຊ້ມາດຕະການຢ່າງເຂັ້ມງວດ, ເອົາໃຈໃສ່ໃນການກຳນົດຕົວແທນຈຳໜ່າຍ, ປະເມີນຄືນບັນດາບໍລິສັດຕົວແທນໃນການສືບຕໍ່ຈຳໜ່າຍຫວຍພັດທະນາ. ຄຽງຄູ່ກັນນັ້ນ, ຕ້ອງເອົາໃຈໃສ່ພັດທະນາບໍລິສັດໃຫ້ມີບາດກ້າວໃໝ່, ດັ່ງຄຳຂວັນທີ່ວ່າ ບໍລິຫານດີ, ມີຄຸນນະພາບ, ສ້າງລາຍຮັບ ແລະ ປະຢັດລາຍຈ່າຍ, ປະຕິບັດພັນທະໃຫ້ລັດເພີ່ມຂຶ້ນໃນແຕ່ລະປີ. ພິທີມອບຮັບໜ້າທີ່ຄັ້ງນີ້, ທ່ານນາງ ຍອດແພງສົມບັດ ຜູ້ອຳນວຍການບໍລິສັດລັດວິສາຫະກິດຫ້ວຍພັດທະນາຜູ້ໃໝ່ ໄດ້ກ່າວຮັບໜ້າທີ່ ພ້ອມທັງປະຕິຍານຕົນວ່າ ຈະສຸມທຸກສະຕິປັນຍາ, ຄວາມຮູ້ຄວາມສາມາດ ຮ່ວມກັບຄະນະອຳນວຍການ, ສະມາຊິກພັກ, ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອພັດທະນາວຽກງານຫ້ວຍພັດທະນາໃຫ້ມີຜົນສຳເລັດຍິ່ງຂຶ້ນ, ຈະສືບຕໍ່ຄົ້ນຄວ້າແກ້ໄຂຜົນການກວດສອບ, ກວດກາ ທີ່ຕິດພັນກັບວຽກງານການຈຳໜ່າຍຫວຍພັດທະນາ, ຈັດຕັ້ງປະຕິບັດກົນໄກ, ເຮັດວຽກແບບມີແຜນການ, ແຜນງານ, ແບ່ງໜ້າທີ່ຄວາມຮັບຜິດຊອບຢ່າງລະອຽດ, ພ້ອມທັງມີການປະເມີນການຈັດຕັ້ງປະຕິບັດວຽກງານໃນແຕ່ລະໄລຍະໃຫ້ໄດ້ຮັບໝາກຜົນຕາມລະດັບຄາດໝາຍ.